ສະບາຍດີ. ນົກຕົວນີ້ນີ້. ອັນ ອ້າຍຫາບ່ອນນັ່ງກ່ອນກໍໄດ້ ຊອກບ່ອນຫຍັງມານັ່ງກ່ອນກໍໄດ້ເວີຍ. ນີ້ເອົາຕັ້ງ. ສະບາຍດີເນາະ ພໍ່ແມ່ພີ່ນ້ອງ ພໍດີພວກເຮົາທີມງານ. ໂດຍ ສະບາຍດີເນາະ. ສະບາຍດີ. ຄູດອຍ ບ່າວລີ ກັບຄູຄິວ ກຳລັງຈະເດີນທາງໄປທາງເມືອງຮຸນເນາະ. ໂດຍ. ແຂວງອຸດົມໄຊ ກະໄປທາງລ່ອງແຄນພີ່ນ້ອງ. ປັດຈຸບັນເຮົາຢູ່ບ້ານວຽງໄໝເນາະ ວຽງໄໝເນາະພໍ່ເນາະ. ບ້ານວຽງ ບ້ານວຽງໄໝພີ່ນ້ອງ. ພໍດີເຮົາຂີ່ລົດຂຶ້ນມາ ແລ້ວກະເຫັນນ້ອງຄົນນີ້ຍ່າງມາຕາມທາງພີ່ນ້ອງເນາະ. ກະພໍດີທີມງານຂອງພວກເຮົາຢາກມາຖາມຄວາມເປັນຢູ່ຂອງນ້ອງພີ່ນ້ອງເອີຍ. ເວັ້ນ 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 ເວັ້ນ. ເນາະ ດຽວເຮົາທັກທາຍສະບາຍດີນ້ອງກັນກ່ອນ. ນັ່ງກໍໄດ້ ນັ່ງລູກ ນັ່ງດີໄໝ? ໂດຍ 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 ໂດຍ. ອັນນີ້ຄືເຮືອນຂອງນ້ອງເນາະພີ່ນ້ອງເນາະ. ແມ່ນ. ສະບາຍດີອີກນະ ສະບາຍດີ. ໂດຍ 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 ສະບາຍດີອ້າຍ. ເຈົ້າ ເຈົ້າ ສະບາຍດີຄືກັນເດີ. ອ້າຍຊື່ຫຍັງຮູ້? ຊື່ພອນ. ອ້າຍຊື່ພອນເນາະ. ໂດຍ. ແຕ່ວ່າອ້າຍຫັ້ນແມ່ນຄົນບ້ານນີ້ ແຕ່ວ່າອ້າຍບໍ່ໄດ້ແມ່ນພໍ່ລາວເນາະ. ອ້າຍກໍບໍ່ແມ່ນຄົນບ້ານນີ້ ອ້າຍຄົນຢູ່ນະຄອນຫຼວງ. ໂອ້ ຄົນຢູ່ວຽງຈັນພຸ້ນຫວາ? ແມ່ນແລ້ວ. ໂອ້ ອ້າຍມາເຮັດຫຍັງຢູ່ແຖວນີ້? ມາເຮັດວຽກກໍ່ສ້າງບໍລິສັດເຂື່ອນໄຟຟ້ານີ້. ໂອ້ ແລ້ວເລີຍເອົາເມຍຢູ່ພີ້. ດຽວນີ້ອ້າຍເອົາເມຍຢູ່ບ້ານນີ້. ໂດຍ ແມ່ນແຫຼະ. ໂດຍ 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 ເນາະ. ອ້າຍຊື່ຫຍັງຮູ້? ຊື່ພອນສະຫວັນ. ພອນສະຫວັນເນາະ. ໂດຍ ໂດຍ ນ້ອງຊື່ຄິວເດີ. ໂດຍ. ຍິນດີທີ່ໄດ້ຮູ້ຈັກ. ພໍດີພີ່ນ້ອງ ພໍດີຕະກີ້ເຮົາເຂົ້າມາເຫັນອີນາງນີ້ກັບຜູ້ເປັນປູ່ແມ່ນບໍ່? ໂດຍ ໂດຍ. ສະບາຍດີເນາະປູ່ເນາະ. ວ່າປູ່ມານັ່ງພີ້ໄດ້ບໍ່? ໄດ້ ໄດ້ ໄດ້. ໂດຍ ໂດຍ ໂດຍ. ຮ້ອນຮູ້ອ້າຍ ໃຫ້ປູ່ມານັ່ງທາງພີ້ກໍໄດ້. ເອົານັ່ງນີ້ແຫຼະ ພໍດີເນາະ. ນັ່ງພິງແດດອະ. ໂດຍ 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 ໂດຍ. ຖືວ່າບ້ານເມືອງເຮົານີ້ຍັງມີຫຼາຍໆຄອບຄົວທີ່ຍັງສັບສົນວຸ່ນວາຍ ຍັງຂາດຍັງເຂີນນີ້ ຢູ່ບ້ານນີ້. ໂດຍ ແມ່ນແຫຼະ. ອໍ ຍັງປະມານ 10 ຄອບຄົວ. ໂດຍ ໂດຍ. ດຽວນ້ອງຂໍຖາມກ່ອນ ອັນ ເພິ່ນຊື່ຫຍັງຮູ້ອີນາງນີ້? ນາງລາ. ນາງລາ. ຊື່ລານີ້ແຫຼະ. ບໍ່ໄດ້ເຂົ້າໂຮງຮຽນບໍ່ລູກ? ບໍ່ໄດ້ເຂົ້າແຕ່ນ້ອຍ. ບໍ່ໄດ້ເຂົ້າແຕ່ນ້ອຍ. ເປັນນີ້ ເກີດແບບນີ້ເລີຍ. ອ້າຍອະນຸຍາດຖ່າຍເດີ. ພີ່ນ້ອງ ຕີນນ້ອງເນາະ ນີ້ເປັນຄໍຈັ່ງຊີ້ເນາະ. ແລ້ວກໍຕະກີ້ເຫັນນ້ອງຍ່າງກໍຍ່າງບໍ່ຖະໜັດ ແບບພິການວ່າຊັ້ນຊະເນາະ. ເປັນຕັ້ງແຕ່ເກີດເນາະອ້າຍເນາະ. ໂດຍ ໂດຍ. ນ້ອງໄດ້ຈັກປີແລ້ວ? ປະມານ 11 12 ປີນີ້ແຫຼະ. ອໍ 11 12 ປີ ເປັນລູກສາວຫຼ້າ. ແມ່ນແຫຼະ ລູກສາວ ຫຼ້າ ລູກສາວຫຼ້າເນາະ ເປັນເຈົ້າຂອງເຮືອນນີ້ເນາະ. ແຕ່ວ່າເພິ່ນບໍ່ຢູ່ເນາະພີ່ນ້ອງ ເພິ່ນໄປເຮັດໄຮ່ເນາະ. ແມ່ນແຫຼະ. ອາຊີບເຮັດໄຮ່ແມ່ນບໍ່? ແມ່ນແຫຼະ. ເຮືອນນີ້ ດຽວນ້ອງສັງເກດເບິ່ງນີ້ ຢາກເປັນຄ້າຍໆກັນເບິດໃນມຸງກະເບື້ອງ ເຮັດຈັ່ງຊີ້ແມ່ນເຮືອນຈັດສັນນະ. ເຮືອນຈັດສັນ ເຂື່ອນໄຟຟ້າ. ອໍ ພີ່ນ້ອງ ເປັນເຮືອນຈັດສັນຢູ່ທີ່ເຂື່ອນນ້ຳທາ ນ້ຳທາ 1. ກໍຈະມີເຮືອນຫຼັງປະມານດຽວກັນນີ້ເບິດ ເປັນເພິ່ນເຮັດໃຫ້ເນາະ. ແບບລະ ບໍລິສັດເພິ່ນເຮັດໃຫ້. ອັນນ້ອງເຂົາຖາມແຕ່ຄອບຄົວນ້ອງກໍບໍ່ຖືວ່າຂາດແຄນຕິ ພໍມີຢູ່ມີກິນກະ. ແມ່ນ. ພໍ່ແມ່ ເງິນຄຳກໍພໍມີ. ໂດຍ ໄປໄຮ່ໄປສວນເນາະ. ໂດຍ. ແຕ່ວ່າປ່ອຍນ້ອງນີ້ຢູ່ນຳພໍ່ເຖົ້າ. ໂດຍ ແມ່ນລະ. ໂດຍ ໂດຍ ໂດຍ. ອັນອີ່ພໍ່ຊື່ຫຍັງ? ພໍ່ເຖົ້າຊື່ຫຍັງ? ຊື່ໂອ້. ຊື່ ຈື່ແມ່ມັນຈື່ໂມ ຈື່ໂມ ຈື່ໂອ້. ຈື່ແມ່ ເມື່ອຈື່ແມ່. ອໍ ເພິ່ນຮູ້ໜ້າຈະບໍ່ຄ່ອຍໄດ້ຍິນ. ຕາຫຼາເນາະ ຕາຫຼາ. ຕາຫຼາ. ອໍ ພໍ່ເຖົ້າຫຼາເນາະ. ອໍ ໂດຍ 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 ໂດຍ. ຈັກປີແລ້ວ ອີ່ພໍ່ໄດ້ຈັກປີແລ້ວ ອາຍຸແນ່? ໂອ້ 73 ປີ. ອໍ 73 ປີແລ້ວເນາະ. ລາວລະເປັນຜູ້ຢູ່ເຮືອນນີ້. ໂດຍ. ອໍ ສະແດງວ່າຢູ່ເຮືອນຫຼັງນີ້ມີນຳກັນຢູ່ ມີພໍ່ ມີແມ່ ແລ້ວກໍມີອີ່ນາງຫຼານີ້ກັບປູ່ ອັນນ່າ ຫຼານຊາຍຄົນໜຶ່ງ ຫຼານຍິງຄົນໜຶ່ງ ສອງຄົນ ຫຼານສາມຄົນເນາະ ຫຼານຍິງ. ອໍ ຄົນໜຶ່ງເອົາຜົວຢູ່ຫາດຈອນພຸ້ນແລ້ວ. ໂດຍ. ແລະຄົນໜຶ່ງຍັງຢູ່ນີ້ ກັບຕົວນີ້ ກັບລູກຊາຍຄົນໜຶ່ງ. ອໍ ຫຼານຊາຍລາວ ເຂົາເຈົ້າໄປໄຮ່ໄປສວນໝົດເນາະ. ອອກໄປໄຮ່ໄປສວນໝົດແລ້ວ ປະນີ້ຢູ່ກັບປູ່ນີ້ ປູ່ກັບປູ່ຍັງເຈັບຍັງເປັນແນ່. ອໍ ໄປຫຍັງມາຫຍັງບໍ່ໄດ້ນີ້. ໂດຍ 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 ໂດຍ. ຜູ້ຮັກຜູ້ແພງຂ້ອຍ ໂອ້ ຂ້ອຍມາຢູ່ນີ້ກໍມາອາໄສເພິ່ນ. ໂອ້ ເຈົ້າມາຢູ່ນີ້ເຈົ້າກໍມາອາໄສມາເພິ່ງເພິ່ນ. ແມ່ນແຫຼະ. ເບິ່ງແຍງກັນໄປ ຂ້ອຍເບິ່ງເຈົ້າ ເຈົ້າເບິ່ງຂ້ອຍເນາະ. ແມ່ນ. ດຽວນີ້ຊິໄປວຽກທາງໃດອ້າຍ? ຢູ່ເອົາຫຼານນີ້. ອໍ ມື້ນີ້ພັກ ມື້ນີ້ພັກວຽກ. ພັກ. ໂດຍ ໂດຍ ພໍດີມາເຈີອ້າຍເນາະ ອ້າຍເພິ່ນແປພາສາໃຫ້. ນ້ອງເປັນຊົນເຜົ່າກຶມມຸ. ກຶມມຸ. ແຕ່ວ່ານ້ອງເຫັນຢູ່ເທິງຫັ້ນມີ ກຶມມຸລື. ກຶມມຸລື. ມັນບໍ່ແມ່ນອູ້ນະ ກໍແມ່ນອູ້ປາກໄປແບບໜຶ່ງນີ້. ອໍ ນັບຖືພຸດແມ່ນບໍ່? ສາສະໜາພຸດບໍ່? ຂ້ອຍເຫັນວັດຢູ່ເທິງບໍ່ແມ່ນນະ? ວັດອັນນີ້ຖືວ່າເປັນສາສະໜາພຸດຂອງພວກເຮົາຢູ່ອັນນ່າ ພາຍໃນລາວລຸ່ມເນາະ. ໂອ້ ມີຊົນເຜົ່າລາວລຸ່ມກັບລາວເທິງປົນກັນນະ. ແມ່ນແຫຼະ. ໂດຍ ໂດຍ ສອງຊົນຊາດປົນກັນດຽວນີ້. ໂດຍ ໂດຍ ໂດຍ. ນີ້ອ້າຍ ອັນນ້ອງຖາມ ອັນແມ່ຟອດ ຟອດມັກອອກປາກລາວນີ້ ລາວເປັນຫຍັງບໍ່? ລາວບໍ່ໄດ້ເປັນຫຍັງຕິ? ບໍ່ໄດ້ເປັນຫຍັງ ຫາກອອກແບບນີ້ຕະຫຼອດແຕ່ນ້ອຍ. ແມ່ນນ້ຳລາຍຊື່ໆຕິ? ນ້ຳລາຍຊື່ ໆ. ເບິ່ງທາງເບິ່ງອ້າຍ ອ້າຍເບິ່ງລູກ. ມຸບສົບບໍ່ໄດ້ເດ້. ອໍ ແຕ່ວ່າລາວກໍຮູ້ເດ້ເນາະ ເວລາເຮົາເວົ້າ ລາວກໍຮູ້ເນາະ. ລາວພິການແຕ່ແຂ້ງຂາຊື່ໆ ແຕ່ວ່າອັນລາວປາກລາວເວົ້າກໍເໝືອນຄົນປົກກະຕິແມ່ນບໍ່? ແມ່ນແຫຼະ. ອໍ ໂດຍ ໂດຍ ໂດຍ. ປ້າ ຄືບໍ່ໄປໂຮງຮຽນລະ? ເຂົາບໍ່ໃຫ້ເຂົ້າໂຮງຮຽນນະ ຫຼືວ່າ ມື້ນີ້ເຂົາພັກບຸນແມ່ຍິງ. ບໍ່ ອັນຜູ້ນ້ອຍນີ້ກໍເຂົ້າອະ ຫຼານີ້? ບໍ່ເຂົ້າ ບໍ່ເຂົ້າແຕ່ນ້ອຍ. ປາກບໍ່ດັງ ຮູ້ແຕ່ບາງສິ່ງບາງຢ່າງ ຮູ້ກໍຢາກໜວກນັ້ນແຫຼະ. ອໍ ປາກບໍ່ດັງ. ອັນໃດເຂົ້າໃຈຕອບ ອັນໃດບໍ່ເຂົ້າໃຈນະແລ້ວໄປໄດ້. ໂດຍ ໂດຍ ໂດຍ. ໂອ້ ໂທ້ໆ ກໍລຳບາກເຕີບເລີຍເນາະ. ຕະກີ້ເຫັນນ້ອງຄານມາຍ່າງແບບປະເຊັກປະເຊັກມາແຕ່ເທິງພຸ້ນ ເຫັນອັນຜູ້ນ້ອຍມາຫຼິ້ນນຳກັນຢູ່. ເຮັດຫຍັງໄປຫຍັງບໍ່ໄດ້ແຫຼະ. ຫຼາລູກ ເປັນຈັ່ງໃດແດ່? ສະບາຍດີຢູ່ບໍ່? ລູກສະບາຍດີຢູ່ເນາະ? ໂດຍ ວ່າຈັ່ງຊີ້. ເອີ ແນ່ ກໍພໍອອກເປັນບາງຄຳເນາະ. ດຽວລອງຊິຖາມນ້ອງເບິ່ງ. ຫຼາລູກ ພໍ່ໄປຫຍັງ? ເຮັດໄຮ່. ພໍ່ໄປໄຮ່. ແມ່ດູລູກ? ສັ່ງຕອບ. ແມ່ເຮັດໄຮ່. ແມ່ກໍໄປໄຮ່. ອໍ ໂດຍ ໂດຍ. ລູກກິນເຂົ້າກັບຫຍັງມື້ນີ້ຫຼ້າ? ຫືມ? ກິນເຂົ້າກັບຫຍັງ? ນ້ອງວ່າຫຍັງອ້າຍ? ບາເບີມາ ຢອມໂມຊິບີ ຈອກເລົາ. ປາເມີ ປາເມີ ບໍ່ມີຫຍັງ ບໍ່ມີຫຍັງ. ອໍ ກິນເຂົ້າລ້າໆນີ້ ກິນເຂົ້າລ້າໆນີ້. ໂດຍ ໂດຍ ໂດຍ. ມີແຕ່ໜ້າທີມງານພວກເຈົ້າເນາະ. ໂດຍ ໂດຍ. ມາຮອດມາເຖິງ ມີການຊົດການຊ່ວຍ ກໍເບິ່ງແຍງວ່າ ໂອ້ ສຸດທໍລະມານເລີຍ ບໍ່ມີຜູ້ໃດຢາກເປັນແບບນີ້ເນາະ. ໂດຍ ແມ່ນໆໆ. ຫຼ້າລູກ ສົມມຸດວ່າອ້າຍເອົາເງິນໃຫ້ຫຼ້ານີ້ ຫຼ້າຊິໄປຊື້ຫຍັງ? ຫຼ້າຢາກໄດ້ຫຍັງ? ເສື້ອບໍ່? ໄດ້ເສື້ອບໍ່? ຢາກໄດ້ເສື້ອໃໝ່ບໍ່? ຊົງໃໝ່ຢາກໄດ້ບໍ່ລູກ? ຊົງຢາກໄດ້ບໍ່? ເອີ ຢູ່ບ້ານເຮົາກໍມີຄົນຂາຍເສື້ອຂາຍຊົງ. ຖ້າຈະໄປຊື້ຊົງຊື້ເສື້ອຕ້ອງໄປຊື້ທາງໃດ? ໂອ້ ອອກເມືອງ. ອໍ ຢູ່ເມືອງພຸ້ນ. ໂດຍ ໂດຍ. ເອະ ອ້າຍຄືວ່າຄືຄົນຢູ່ລ່ອງແຄນນີ້ນະ ຂ້ອຍຮູ້ຈັກຄົນໜຶ່ງ ລາວໄປເຮັດເຮືອນຂ້ອຍຢູ່ພຸ້ນນີ້ ລາວໄປໂບກ ລາວໄປເຮັດອັນ ເຮັດຫຍັງກໍ ເສົາໂສ້ນະ. ກໍບໍ່ແມ່ນ ຂ້ອຍຕອນໄປລ່ອງແຄນນີ້ ຂ້ອຍໄປເຮັດອັນນ່າ ເສົາສັນຍານໄຟຟ້າ ສັນຍານອັນນ່າ ຢູນິເທວນີ້ ຂ້ອຍໄປພຸ້ນ ແລ້ວກໍເຮັດຫຼັກອັນນີ້ນີ້ ໂຕນີ້ມີແຕ່ຂ້ອຍ. ເຈົ້າບໍ່ມີອ້າຍນ້ອງຢູ່ລ່ອງແຄນນະ? ບໍ່ມີ ບໍ່ມີເນາະ. ຄົນພຸ້ນເດ້ ຄົນແວພຸ້ນເດ້. ຂ້ອຍມັນເຊື້ອຊາດລະນະ ຄາລາແວ ຢູ່ສາລະວັນ. ໂອ້ ຢູ່ສາລະວັນພຸ້ນນະ. ນັ້ນນະ ຢູ່ສາລະວັນແຫຼະ ໂດຍ ຍ້າຍກັບມາຢູ່ວຽງ. ຢູ່ວຽງໄດ້ 20 ປາຍປີແລ້ວ ຂຶ້ນມາພີ້. ໂດຍ ໄດ້ເມຍຢູ່ພີ້. ໂດຍ ໂດຍ ໂດຍ. ປູນີ້ກໍເຈັບຕະຫຼອດ. ປູເປັນຫຍັງ? ໄດ້ຍິນອ້າຍວ່າປູນີ້ເຈັບຕະຫຼອດນີ້ ປູເປັນຫຍັງ? ແລ້ວໄປ ຍັງ ມີຈຸໂມລະລາຍງານກໍໄດ້. ໂອ້ ອົງກອດ ໄອ ເປັນໄອ. ອັນຫູເພິ່ນບໍ່ໄດ້ຍິນດີປານໃດເນາະ. ບໍ່ຍິນ. ອໍ ລາວ ຄັນເວົ້າແຮງກາຍເລີຍ ຄັນເວົ້າພໍທຳມະດານີ້ຍິນ. ເວົ້າແຮງກາຍໄປກໍບໍ່ໄດ້ຍິນອີກ ເວົ້າຄ່ອຍກໍບໍ່ໄດ້ຍິນອີກ. ບໍ່ໄດ້ຍິນ. ອໍ ໂດຍ ໂດຍ. ລູກອ້າຍສອງຄົນນີ້. ໂດຍ ແມ່ນແຫຼະ. ເຂົ້າໂຮງຮຽນອັນນີ້ອະນຸບານ ມື້ນີ້ ປ.2 ແລ້ວ. ອະນຸບານ ປ.2 ມື້ນີ້ພັກເນາະ. ໂອ້ຍ ຫຼິ້ນ ຜ່ານຫຼິ້ນ. ມີລູກສອງຄົນນີ້. ອໍ ໂດຍ ໂດຍ ໂດຍ. ກໍ ເຮືອນຢູ່ເທິງ ເຮືອນອ້າຍ ອ້າຍກໍໄດ້ເຮືອນຈັດສັນນະ? ບໍ່ໄດ້ ເຮັດເອົາເອງ ເຮືອນຍັງມະຍຸມະຍະ ກຳລັງຊອກໄມ້ຊອກຕອກຊິເຮັດນີ້. ສະແດງວ່າອ້າຍຢູ່ນຳກັນຢູ່ສີ່ຄົນ ມີເມຍແລ້ວກໍລູກສອງຄົນ. ແມ່ນ. ອໍ ເມຍໄປໃສມື້ນີ້? ໄປຊອກກິນ ໄປທາງໄຮ່ ໄປທາງໄຮ່. ໂດຍ. ອາຊີບເຮັດໄຮ່ເປັນຫຼັກເນາະ. ເຮັດໄຮ່ ເຮັດສວນຢາງເປັນຫຼັກແຫຼະ ຢູ່ພາຍໃນເມືອງນີ້ ແຂວງນີ້. ເຮືອນຂອງນ້ອງຫຼານນີ້ກໍເຮັດໄຮ່ຄືກັນ? ເຮັດໄຮ່ຄືກັນ ເຮັດໄຮ່ ເຮັດຢາງພາລາຄືກັນ. ໂດຍ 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 ເຮັດໄກບໍ່ໄຮ່? ໄຮ່ຂອງອ້າຍນີ້ຢູ່ເທິງນີ້ບໍ່ໄກ ໄຮ່ເຂົານີ້ໄກ ໂອ້ ໄກເນາະ. ໄປເປັນຊົ່ວໂມງພຸ້ນແຫຼະ ຄັນເຮົາຍ່າງ. ຂີ່ລົດຈັກໄປ? ຂີ່ລົດຈັກໄປ ມີທາງລົດໄປ. ທາງລົດກໍແມ່ນທຸກຄົນບ້ານເມືອງຊ່ວຍກັນຈ້າງລົດ ບຸກເບີກໄປເລີຍ. ໂດຍ ໂດຍ ໂດຍ. ຊັ້ນຫຼາກັບປູຢູ່ເຮືອນນີ້ ຢູ່ຈັ່ງໃດກິນຈັ່ງໃດ? ຮອດຍາມກິນກໍບາງທີເຂົາມີຫຍັງກໍກິນ ຕຳຈຸຕຳແຈ່ວກິນແບບນັ້ນແຫຼະ. ຢູ່ຖ້າພໍ່ແມ່ກັບມາເນາະ. ກັບມາ ຖ້າພໍ່ແມ່ກັບມາ ພໍ່ແມ່ກັບມາ ມີໄດ້ຂອງຄົບຂອງກິນຢູ່ປ່ານີ້ເອົາມາກິນສາມັກຄີກັນຕອນແລງ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ຫໍເຮືອນເດືອນດາວຖືວ່າສະອາດສະອ້ານພີ່ນ້ອງເນາະ ກະເທົ່າທີ່ເຫັນເປັນເຮືອນຈັດສັນທີ່ບໍລິສັດເພິ່ນແປງໃຫ້ຊົດເຊີຍ ເພາະວ່າຢູ່ໜ້າເຂື່ອນ. ແມ່ນ. ແຕ່ກີ້ນີ້ບ້ານເຮົາຢູ່ລຸ່ມພຸ້ນບໍ່? ແມ່ນ ຢູ່ລຸ່ມພຸ້ນແຫຼະ. ຢູ່ລຸ່ມພຸ້ນ ແຕ່ວ່າດຽວນີ້ເຂົາເຈົ້າອັດເຂື່ອນແລ້ວນ້ຳຖ້ວມ ແລ້ວກໍຍ້າຍຂຶ້ນມາແມ່ນບໍ່? ກະບໍ່ຖ້ວມເນາະ. ບໍ່ຖ້ວມອະ? ຖ້ວມເຄິ່ງໜຶ່ງ. ອັນເຮືອນເຂົາເຈົ້າເຮັດໃຫ້ນີ້ ເຂົາເຈົ້າເຮັດສ່ຳດຽວກັນໝົດອະ? ມັນສ່ຳດຽວໝົດ ແຕ່ມັນມີເປັນປະເພດເນາະ ມັນຈະມີອັນໃດ ຢູ່ບ້ານເຮົາມີປະເພດສາມສອງເນາະ ປະເພດສາມສອງເຮືອນ ເພາະຢາກໃຫຍ່ເດ້ ໃຫຍ່ກວ່ານີ້. ປະເພດສາມນີ້ແມ່ນໃຫຍ່ອະ? ໃຫຍ່. ແລ້ວປະເພດໜຶ່ງດູ? ປະເພດໜຶ່ງບໍ່ມີ. ປະເພດໜຶ່ງແຮງໃຫຍ່ເນາະ ແຕ່ບໍ່ມີເນາະ. ແຮງໃຫຍ່ ເປັນເຮືອນເຂົາກໍ່ໃຫ້ພ້ອມເລີຍ. ຊັ້ນອັນນີ້ແມ່ນປະເພດໃດອັນນີ້? ປະເພດຫ້າແລ້ວນີ້. ອັນນີ້ປະເພດຫ້າ. ປະເພດຫ້າ ກໍຄືເປັນ ປະເພດຫ້າ ປະເພດສີ່ເນາະ. ອັນແຕ່ກ່ອນອັນເຮືອນເຮົາເປັນທຳມະດາ ຖ້າວ່າເຮືອນເຮົາມຸງສັງກະສີ ເປັນເຮືອນໄມ້ທຳມະດານີ້ ເຮົາໄດ້ປະເພດຫ້າບໍ່? ໄດ້ປະເພດຫ້າ ແຕ່ບໍ່ເທພື້ນ ອັນນີ້ມັນປະເພດສີ່ ອັນນີ້. ອໍ ເນາະ ອັນນີ້ເທພື້ນໃຫ້ເປັນ ເທພື້ນໃຫ້ເປັນປະເພດ ສີ່ ເປັນປະເພດສີ່ເນາະ. ໃສ່ຄູ່ໃດ? ນີ້ ຂຽນໃສ່ ທັງໝົດມັນນີ້ປະເພດສີ່ນີ້ ຫຼັງທີ 22. ອໍ ເປັນປະເພດປະເພດໄປ ດີສຸດກໍຄືປະເພດໜຶ່ງ ແຕ່ບ້ານເຮົາບໍ່ໄດ້ເນາະ ບ້ານເຮົາໄດ້ປະເພດສາມ ປະເພດສີ່ ປະເພດຫ້າເນາະ. ແມ່ນ. ອໍ ພີ່ນ້ອງ ຂຶ້ນກັບເກດແຕ່ລະເຮືອນ ແຕ່ລະຫຼັງ ແຕ່ລະຫຼັງໄປເນາະ. ແຕ່ເຂົາເຮັດກໍບໍ່ຄ່ອຍລະອຽດນີ້ ຄືແບບນີ້ ແຕກມັນເນາະ ແຕກໝົດ. ເຂົາເຈົ້າເຮັດເຮືອນຈັ່ງຊີ້ໃຫ້ນີ້ ແມ່ນໄຟຟ້າ ແມ່ນຫຍັງ ເຂົາເຈົ້າຕໍ່ໃຫ້ແລ້ວ? ເຂົາຕໍ່ໃຫ້ພ້ອມເລີຍ. ເຂົາຕໍ່ໃຫ້ພ້ອມເນາະ ມີແຕ່ເຮົາມາເສຍຄ່າໄຟຟ້າຕາມປົກກະຕິເນາະ. ນັ້ນແຫຼະ. ໂດຍ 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 ໂດຍ. ຂອບໃຈນ້ອງຕູດ ຂອບໃຈ. ຫຼາລູກ ດຽວອ້າຍຄິວເອົາເງິນໃຫ້ຫຼາ ເອົາໄວ້ໄປຊື້ເສື້ອເດີ. ເອົາບໍ່? ເອົາບໍ່ເງິນ? ເອົາເນາະ. ຖືວ່າອ້າຍຢູ່ທີມງານຖະແຫຼງຂ່າວຢູ່ອັນນ່າ ລາວສະຕາບໍ່? ພວກຂ້ອຍອະ? ໂດຍ. ບໍ່ເຖິງຂັ້ນນັ້ນ ພວກຂ້ອຍເປັນຢູທູບເບີທຳມະດານີ້ແຫຼະ. ອໍ ໄປຊອກບ້ານຊອກເມືອງເບິ່ງ ມີຄອບຄົວລຳບາກ ເຮົາກໍຊ່ວຍໄດ້ ເຮົາກໍຊ່ວຍເຫຼືອກັນໄປຈັ່ງຊັ້ນນະ. ຜູ້ໃດມີ 150 ບໍ່ປ່ຽນນະ? ລອງເບິ່ງ. ອັນນີ້ອ້າຍຄິວເອົາໃຫ້ນ້ອງຫຼາເດີ. ຂອບໃຈລູກ ຂອບໃຈ. ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ກໍຢູ່ທາງຕ່າງປະເທດເດີ ນ້ອງຫຼາເດີລູກ. ອັນຂອງແມ່ລິນເພິ່ນເດີ ເປັນວັນເກີດເພິ່ນເດ້. ອັນລູກວ່າ Happy Birthday ເປັນບໍ່ລູກ? ໂອ້ ບໍ່ເປັນ. ສຸກສັນວັນເກີດເດີແມ່ລິນ. ອັນນີ້ໃຫ້ປູເດີ ປູເອົາໄວ້ຊື້ຢູກຊື້ຢາກິນເດີ. ໂດຍ ໂດຍ ໂດຍ. ເອົາຢືມ 50 ເດີຄູດອຍ. ແລ້ວພວກນ້ອງບໍ່ຟ້າວໄປແຫຼະ ຂຶ້ນເມືອແຖວເທິງເບິ່ງ ມີຫຼາຍຄອບຄົວທີ່ລົງເຮືອນ. ອໍ ໂດຍ ໂດຍ ໂດຍ. ອັນນີ້ລູກອ້າຍເນາະ. ລູກໄປຊື້ຂະໜົມໄປ. ຂອບໃຈເພິ່ນແດ່. ຂອບໃຈ. ຂອບໃຈເພິ່ນແດ່ ເພິ່ນຖ່າຍເຟສນີ້ ຖ່າຍຄລິບ. ຂອບໃຈຫຼາຍເດີອ້າຍເດີ. ອ້າຍເພິ່ນມາແປໃຫ້ເນາະ ກະປູກັບນ້ອງຫຼ້າ. ອັນນີ້ເປັນເງິນຂອງຜູ້ໃຫຍ່ໃຈບຸນ ເພິ່ນຢູ່ທາງຕ່າງປະເທດເດ້ ເພິ່ນຝາກຂ້ອຍມາເນາະ ກໍຄືມາເຫັນນ້ອງຫຼ້ານີ້ກໍຢາກໃຫ້ນ້ອງເອົາໄປຊື້ເສື້ອ ເອົາໄປຊື້ເສື້ອໃໝ່ນຸ່ງເດີ ປູກໍເອົາໄປຊື້ຢາກິນເດີ. ຈັກໜ້ອຍພໍ່ແມ່ມາແລ້ວກໍບອກພໍ່ວ່າ ຢາກໄດ້ເສື້ອ ແລ້ວໃຫ້ພໍ່ໄປຊື້ໃຫ້ເດີລູກເດີ. ຢູ່ນີ້ບໍ່ມີເນາະ ຮ້ານຂາຍເນາະ. ອໍ ໂດຍ ໂດຍ. ພາກັນຍ່າງເມືອແຖວເທິງນີ້ ຊົມວິວໄປເບິ່ງ. ຢູ່ແຖວເທິງ ຢູ່ແຖວເທິງວັດນີ້ຫວາ? ແມ່ນລະ. ຂຶ້ນເມືອມັນມີບ້ານຄົນອີກອະ? ບໍ່ມີລະ ບໍ່ມີ. ມີແຕ່ຄອບຄົວພວກເຮົາລົງເຮືອນຢູ່ຫັ້ນແຫຼະ ໄປ. ອໍ ລອງໄປເບິ່ງວ່າມັນເປັນແບບໃດ. ໂດຍ ໂດຍ. ເກັບຂໍ້ມູນ. ຄືໄປເທິງພຸ້ນ ລົງໄປພຸ້ນກໍໄປຮອດທາງໃຫຍ່ບໍ່? ຂຶ້ນ ບໍ່ຮອດຕິ? ມັນບໍ່ມີທາງລົດໄປແລ້ວ ກໍກັບມາທາງນີ້ຄືເກົ່າ. ກັບມາທາງເກົ່ານີ້ເນາະ. ບໍ່ໄກນີ້ ຢູ່ເທິງ. ໂດຍ ໂດຍ. ຕະກີ້ກໍຂຶ້ນລົດໄປຮອດເທິງຫັ້ນແຫຼະ ຂຶ້ນລົດໄປຮອດເທິງຫັ້ນ ພໍດີວ່າເບິ່ງຄືວ່າບໍ່ມີທາງ ແບບເໝືອນທາງໄປສວນຢາງພຸ້ນລະ ກໍເລີຍກັບລົງມາ. ມັນມີແຍກໜຶ່ງລົງໄປ. ອໍ ເຈົ້າຂອງເຮືອນເຂົາກໍຢູ່ຫັ້ນ. ໂດຍ ໂດຍ. ເອົາລະລູກ ດຽວອ້າຍຄິວກັບກ່ອນ. ສະບາຍດີ. ໂອເຄ ສະບາຍດີເນາະປູເນາະ. ຢູ່ດີມີແຮງເດີ. ໂດຍ ໂດຍ. ນີ້ປູນີ້. ພໍ່ແມ່ພີ່ນ້ອງ ທີ່ພວກເຮົາຢູ່ກໍຄືເປັນເມືອງນາແລເດີພີ່ນ້ອງເດີ ເມືອງນາແລ ແຂວງຫຼວງນ້ຳທາພີ່ນ້ອງເອີຍ. ແຕ່ວ່າມັນຈະເປັນໝູ່ບ້ານທີ່ຢູ່ຕິດກັບສາຍນ້ຳທາ ຄືລຽບຕາມນ້ຳທາລ່ອງລົງໄປພີ່ນ້ອງ. ໄປອີກກໍຈະໄປຮອດຊາຍແດນເມືອງຜາອຸດົມ ແຂວງບໍ່ແກ້ວເນາະພີ່ນ້ອງເນາະ ເພາະວ່າມັນຕໍ່ກັນ ກະໄກເຕີບຈາກໝູ່ບ້ານນີ້ນະພີ່ນ້ອງ ໝູ່ບ້ານວຽງໃໝ່ ໝູ່ບ້ານຫາດແຕະນະພີ່ນ້ອງເນາະ. ໄປຈົນຮອດເຂື່ອນໄຟຟ້ານ້ຳທາ 1 ທີ່ປັດຈຸບັນໄດ້ຮັບຜົນກະທົບພີ່ນ້ອງ ໄກກັນເຕີບເນາະ. ແຕ່ວ່າເຂື່ອນໄຟຟ້າເຂົາເຈົ້າຕັນນ້ຳເບິດ ນ້ຳກໍເລີຍຍື່ງຂຶ້ນມາພີ້ພີ່ນ້ອງ. ພີ່ນ້ອງຢູ່ລຽບຕາມສາຍນ້ຳ ບໍ່ວ່າຈະເປັນຢູ່ຕັ້ງແຕ່ໜ້າເຂື່ອນພຸ້ນແຫຼະ ບ້ານເພັງ ບ້ານເກີນ ສຸກຈະເລີນ ລົງມາ ຂຶ້ນມາຄອນຄຳ ຈົນມາຮອດພີ້ນະພີ່ນ້ອງເນາະ. ບ້ານນີ້ກໍເປັນບ້ານ ຍັງບໍ່ທັນແມ່ນສຸດທ້າຍເທື່ອ ສຸດທ້າຍຂຶ້ນມາເມືອງພຸ້ນເນາະພີ່ນ້ອງເນາະ ທີ່ໄດ້ຮັບຜົນກະທົບ ນ້ຳຖ້ວມເຮືອນປະຊາຊົນຢູ່ລຸ່ມ. ເພາະວ່າແຕ່ກ່ອນຫັ້ນນ້ຳມັນນ້ອຍ ປະຊາຊົນດຳລົງຊີວິດຢູ່ຕິດກັບສາຍນ້ຳທາເລີຍ ແຕ່ວ່າຕອນນີ້ນ້ຳມັນຍື່ງຂຶ້ນມາ ໄດ້ຮັບຜົນກະທົບ ທາງບໍລິສັດເຮັດເຂື່ອນໄຟຟ້າກໍເລີຍມາຊົດເຊີຍໃຫ້ ໂດຍການທີ່ແປງເຮືອນຈັ່ງຊີ້ໃຫ້. ກໍຈະມີເປັນເກດເປັນເກດໄປ ເຮືອນພໍ່ແມ່ພີ່ນ້ອງທ່ານໃດອາວດີແດ່ ມີຖານະ ເພິ່ນກໍແປງເກດ 1 ອັນດັບ 1 ອັນດັບ 2 ໄປ. ແຕ່ວ່າເທົ່າທີ່ຖາມຄືຢູ່ບ້ານນີ້ຈະໄດ້ແຕ່ອັນດັບ 3 ອັນດັບ 4 ໄປເນາະພີ່ນ້ອງເນາະ. ແລ້ວກໍຄອບຄົວຂອງນ້ອງຫຼ້າກໍເປັນຄອບຄົວໜຶ່ງທີ່ໄດ້ເຮືອນອັນດັບທີ 4 ເນາະ ເກດ 4 ກໍມີແຕ່ທາງເທິງທີ່ເພິ່ນແອ້ມຝາໃຫ້ ທາງລຸ່ມກໍເທພື້ນໃຫ້ເນາະ ມີເຮືອນຄົວ ກໍຖືວ່າໂອເຄພີ່ນ້ອງເອີຍ. ອາຊີບຫຼັກໆ ພໍ່ແມ່ກໍຄືເຮັດໄຮ່ເຮັດສວນເນາະ. ກະເນາະ ພໍ່ແມ່ພີ່ນ້ອງ ພວກເຮົາກະດີໃຈຫຼັກໆເລີຍເນາະ ອັນດັບທີ 1 ເລີຍກໍຄືດີໃຈທີ່ໄດ້ມາເຫັນນ້ອງຫຼ້າ ໄດ້ມາຮູ້ຈັກກັບນ້ອງຫຼ້າ. ຊີວິດຂອງຄົນເຮົາຄືມັນເລືອກເກີດບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ນ້ອງກະຢາກເກີດມາສົມບູນແບບຄືກັບຄົນອື່ນໆທົ່ວໆໄປຫັ້ນແຫຼະ. ກະໜ້າຈະເປັນທາງດ້ານອີ່ຫຍັງວ່າພີ່ນ້ອງເນາະ ຄືທາງຮ່າງກາຍຂອງນ້ອງຫັ້ນບໍ່ດີ ບໍ່ສົມບູນແບບພີ່ນ້ອງ ເພາະວ່າພິການເນາະ ນ້ອງຍ່າງບໍ່ໄດ້ ໄປບໍ່ເປັນ ໂຮງຮຽນກໍບໍ່ໄດ້ເຂົ້າເນາະ ເບົາລີເນາະ. ໂດຍ. ຫູນ້ອງກໍໄດ້ຍິນກໍບໍ່ຄ່ອຍພໍປານໃດ ແລ້ວກໍປາກນ້ອງເວລາເວົ້າກໍຄືຈະເວົ້າເປັນບາງຄຳຊື່ໆເນາະ ເບົາລີເນາະ. ແບບລີ້ນແບບແຂງໆໄວ້ ລີ້ນແຂງເນາະ. ໂດຍ. ເວລານ້ອງຊິຕອບເຮົາລີ້ນແຂງ ແລ້ວກໍຈະມີແບບປະມານວ່ານ້ຳລາຍບໍ ໄຫຼອອກມາຕະຫຼອດຫັ້ນນະ. ແມ່ນ. ເພາະວ່ານ້ອງຈະລີ້ນນ້ອງແຂງ ກໍເລີຍຄວບຄຸມບໍ່ໄດ້ເນາະ ແບບປາກມັນຈະອ້າຢູ່ຕະຫຼອດ. ດີໃຈແລ້ວເນາະ ມື້ນີ້ຄູຄິວກັບທາງທີມງານກໍໄດ້ມາຊ່ວຍເຫຼືອນ້ອງໄປພໍປະມານ ໃຫ້ນ້ອງດີອົກດີໃຈ ເປັນກຳລັງໃຈໃຫ້ນ້ອງ ໃຫ້ນ້ອງໄປຊື້ເສື້ອໃໝ່ ໃຫ້ນ້ອງໄປຊື້ໂສ້ງໃໝ່ເນາະ ເບົາລີເນາະ. ໂດຍ. ກໍຖ້າຈະມີທາງຊ່ອງຂອງຄູຄິວກໍໄດ້ຊ່ວຍນ້ອງໄປເນາະ ທາງແມ່ລິນເພິ່ນຝາກມາ ທາງຊ່ອງຂອງເບົາລີ ທາງຊ່ອງຂອງຄູດອຍກໍຊ່ວຍໄປຜູ້ລະແສນສອງແສນໄປ ກໍຄິດວ່ານ້ອງໜ້າຈະມີກຳລັງໃຈໃນການສູ້ຊີວິດຕໍ່ໄປເນາະ ເບົາລີເນາະ. ໂດຍ. ກັບຄອບຄົວຂອງນ້ອງກໍດີໃຈເນາະ ຄືໄດ້ຍິນຊາວບ້ານບອກວ່າ ພໍ່ແມ່ຂອງນ້ອງເປັນຄົນດຸໝັ່ນຂະຫຍັນພຽນ ໄປເຮັດໄຮ່ເຮັດສວນນະພີ່ນ້ອງ. ກໍຊີວິດການເປັນຢູ່ທາງຄອບຄົວຖືວ່າຄ່ອນຂ້າງດີເຕີບ ເໝືອນກັບຊາວບ້ານທົ່ວໆໄປນີ້ແຫຼະ. ແຕ່ກໍສົງສານແຕ່ນ້ອງຊື່ໆ ໂຮງຮຽນກໍບໍ່ໄດ້ເຂົ້າ ໂຮງຮຽນບໍ່ໄດ້ເຂົ້າຕັ້ງແຕ່ນ້ອຍເລີຍ ບໍ່ໄດ້ເຂົ້າ ຄືບໍ່ຮູ້ໜັງສືເລີຍເນາະ. ໂດຍ ແມ່ນ. ເພາະວ່າມືນ້ອງກໍສັ່ນແຂງໆຈັ່ງຊີ້ ຈັບບິກຈັບຊໍກໍຈັບບໍ່ໄດ້ເນາະ. ການດຳລົງຊີວິດຂອງນ້ອງກໍຄືຢູ່ແຕ່ເຮືອນ ແລ້ວກໍໄປຫຼິ້ນກັບໝູ່ກັບຄູ່ ຜູ້ເລັກຜູ້ນ້ອຍຕາມນີ້ຊື່ໆ ຢູ່ກັບປູ່ ພໍ່ແມ່ໄປໄຮ່ໄປສວນກໍ ພວກເຮົາທັງສາມຄົນກໍຂໍເປັນກຳລັງໃຈໃຫ້ນ້ອງເດີເນາະ ແລ້ວກໍຂອບອົກຂອບໃຈຫຼາຍໆເນາະ ທາງຜູ້ໃຫຍ່ໃຈບຸນເໝິດສູ່ຜູ້ສູ່ຄົນ ໂດຍສະເພາະກໍຄືທາງແມ່ລິນເພິ່ນເນາະ. ສຳລັບເຄສນີ້ກໍຂໍໃຫ້ແມ່ຢູ່ດີມີສຸກ ຢູ່ດີມີແຮງເດີເນາະ ຂໍໃຫ້ລ່ຳລວຍ ລ່ຳລວຍສຸຂະພາບ ລ່ຳລວຍທາງເງິນທອງ ສາທຸ. ເອົາເປັນວ່າຄລິບນີ້ຊິໄດ້ຈົບສ່ຳນີ້ກ່ອນເນາະ ຈະເປັນຄລິບໃດຕໍ່ໄປ ກໍຝາກພໍ່ແມ່ພີ່ນ້ອງຢ່າລືມກົດໄລ ກົດ Subscribe ກົດແຊໃຫ້ກັບຄູຄິວກັບທີມງານແດ່ເດີເນາະ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງແຮງໃຈໃຫ້ກັບພວກເຮົາ ແລ້ວກໍໄດ້ເບິ່ງຄລິບແບບຕໍ່ເນື່ອງໄປເລື້ອຍໆ. ໂອເຄ ພີ່ນ້ອງ ແລ້ວພົບກັນໃໝ່ເນາະ ສະບາຍດີ ສະບາຍດີ. ໂດຍ.